ແຕ່ບັດນີ້ນະ ນາງບົວຄຳຫັ້ນ ລາວເວົ້າ ລາວຢາກມານອນຢູ່ນີ້ ລາວຖຽງກັບຜູ້ຂ້າຢູ່ ແລ້ວຜູ້ຂ້າໄດ້ເວົ້າວ່າ ມານອນໄດ້ຈັ່ງໃດ ເພາະວ່າເພິ່ນເຮັດເຮືອນຄົວໃຫ້ ບໍ່ແມ່ນເພິ່ນເຮັດເຮືອນນອນ. ລາວເວົ້າວ່າລາວຢາກມານອນຢູ່ນີ້ ມານອນ ນອນຢູ່ໃສ? ມັນກໍເລີຍຂັດຄໍກັນຢູ່ດຽວນີ້. ຜູ້ຂ້າຫັ້ນເວົ້າຫຼາຍກໍບໍ່ໄດ້. ໂດຍ. ເວົ້າຫຼາຍກໍຄື FC ເພິ່ນຄອມເມັນມາຫັ້ນແຫຼະ ມັນກໍແມ່ນຂອງເພິ່ນເບິດຫັ້ນນະ. ໃຫ້ລາວເຮັດຕາມໃຈລາວ. ຜູ້ຂ້າກໍບໍ່ເວົ້າ. ຄືມື້ເຊົ້ານີ້ເວົ້າໃຫ້ຜູ້ຂ້າວ່າ ເປັນຫຍັງເຈົ້າບໍ່ບອກເຂົາໃຫ້ເຮັດແບບນັ້ນແບບນີ້ ບອກຈັ່ງໃດ ຄັນເວົ້າມັນກໍ ມັນເວົ້າບໍ່ໄດ້ ເພາະວ່າຜູ້ໃຫຍ່ເພິ່ນຜູ້ເຮັດໃຫ້ເຮົາ. ໂດຍ. ເພາະວ່າດັງໄຟຢູ່ນີ້ກໍຄັກຢ່າງໜຶ່ງ ດັງໄຟຢູ່ນີ້. ໂດຍ. ເພາະວ່າ ທາງນີ້ກໍໄວ້ຖ້ວຍໄວ້ຈານ ລ້າງຖ້ວຍລ້າງຈານກັນຢູ່ນີ້. ແມ່ນໆ ຖ້ວຍກັນຢູ່ນີ້. ແມ່ນ. ແຕ່ງກິນແລ້ວກໍກິນເຂົ້າກິນນ້ຳຢູ່ນີ້ ແລ້ວກໍປິດປະຕູໄວ້ ໝູໝາກາໄກ່ກໍບໍ່ເຂົ້າມາກວນແລ້ວ ເພິ່ນວ່າມັນກໍສະອາດໄປໃນໂຕແລ້ວ ເໝາະແລ້ວຫັ້ນນະ. ແມ່ນ. ຕາມຜູ້ຂ້າມາຕິໄຕ່ຕອງເບິ່ງ. ແມ່ນ ຄືວ່າມັນກໍຖືກຕ້ອງແລ້ວ ເພິ່ນວາງແຜນແມ່ນກະ ເຮົາກິນເຂົ້າແລ້ວ ເຮົາກໍລ້າງຖ້ວຍລ້າງຈານ ເຮົາກໍລ້າງຢູ່ນີ້. ໂດຍ. ຫຼືວ່າບໍ່ຊັ້ນກໍໄປລ້າງຢູ່ພຸ້ນ. ມື້ນີ້ບ່າວນິວກໍອອກມາທາງບ້ານລຸງອາດແຕ່ເຊົ້າ ພີ່ນ້ອງເອີຍເນາະ. ຖະໜົນຫົນທາງເຮືອນລຸງອາດ ພີ່ນ້ອງເນາະ. ບໍ່ໄດ້ທຳມະດາເລີຍ ຂີ້ຕົມ. ໂອ້ ຖືວ່າຂຸມບໍ່? ຢູ່ນີ້ແຮງຄັກ ພີ່ນ້ອງເອີຍ. ຊຶບ ມຶບ ສັດເລີຍ ວິດ. ມື້ນີ້ບ່າວນິວກໍມາຄົນດຽວເດີພີ່ນ້ອງເດີເນາະ. ເດີນທາງລົງມາທາງບ້ານລຸງອາດຄົນດຽວພີ່ນ້ອງເອີຍ ມາອັບເດດໃຫ້ FC ໄດ້ເບິ່ງເນາະ. ບ່າວນິວກໍບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງເອີຍເນາະ ທາງເຮືອນລຸງອາດເນາະ ພີ່ນ້ອງເນາະ. ບໍ່ໄດ້ມາເຂົ້າເກືອບ 5-6 ມື້ແລ້ວບໍ່ເນາະ ພີ່ນ້ອງເນາະ. ທາງເຮືອນລຸງອາດກໍໄດ້ ຂຶ້ນທາງໃດເດ້ເນາະ ທາງເອື້ອຍບຸນນັ້ນນີ້ ມັນຂຶ້ນເທິງນີ້ເນາະ ເນາະ. ຫາທາງຂຶ້ນກ່ອນພີ່ນ້ອງ ບາດນີ້ ທາງເຂົາເອື້ອຍບຸນຂຶ້ນແນວໃດເດ້ເນາະ ຂຶ້ນໄປຢູ່ເທິງກົກອັນນັ້ນເນາະ. ເສັດບາດນີ້ ບໍ່ມີທາງຂຶ້ນບາດນີ້ ໄປໄດ້ບໍ່ເນາະພີ່ນ້ອງ ບາດນີ້ເນາະ. ເອົາ ໂຈະໄວ້ກ່ອນເດີພີ່ນ້ອງເດີ. ໂອ້ ຮ້ອນຂະໜາດ. ໂອ້ ໂອ້ໂຫ ຮ້ອນຂະໜາດໂຊເຟີພີ່ນ້ອງເອີຍ ລະໄປໄດ້ເສີຍ. ບ່າວນິວນີ້ຍອມພີ່ນ້ອງເອີຍ ແບບນີ້ ເບິ່ງນີ້ລະຊິໂດດມາເນາະພີ່ນ້ອງເນາະ. ໜຶ່ງ ສອງ ສາມ ເບິ່ງຂອງແທ້ພີ່ນ້ອງ. ເຈັດຄາບາດນີ້ ບໍ່ຄາເສີຍພີ່ນ້ອງເອີຍ. ໄປ ຍ່າງໄປຫາລຸງອາດເນາະພີ່ນ້ອງເນາະ ບາດນີ້ກໍໄດ້. ໂທ້ ພີ່ນ້ອງເອີຍ ໄກເຕີບພີ່ນ້ອງເອີຍ ບາດນີ້ຍ່າງກໍໄດ້. ໂອ້ ລົດບ່າວນິວຢູ່ພຸ້ນ. ຍ່າງໄປຫາລຸງອາດກ່ອນພີ່ນ້ອງເອີຍເນາະ. ຄິດຮອດລຸງອາດ ບໍ່ໄດ້ມາຫາລາວຫຼາຍມື້ແລ້ວພີ່ນ້ອງເອີຍ. ຫົນທາງ ຖ້າລົດບ່າວນິວເຂົ້າມາກໍບໍ່ລອດເດີພີ່ນ້ອງ. ເຊັດມາກອງດອງແທ້ໆ. ເຊັດ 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 ງົວ. ກ້ອງກໍຢາກສັ່ນເດີພີ່ນ້ອງເດີ. ວັນນີ້ຍັງບໍ່ໄດ້ກັນສັ່ນເນາະພີ່ນ້ອງເນາະ. ຍັງໂຮມເງິນຊື້ຢູ່ພີ່ນ້ອງເອີຍ. ເງິນເດືອນຢູທູບກໍຍັງບໍ່ທັນໄດ້ພີ່ນ້ອງເນາະ. ເຂົາເອື້ອຍບຸນຂຶ້ນທາງໃດເດ້ເນາະພີ່ນ້ອງເນາະ ຢູ່ນີ້ເນາະ. ເຂົາເອື້ອຍເພິ່ນຄືຂຶ້ນໄດ້ ບັດນີ້ຄືບໍ່ຮູ້ຈັກທາງຂຶ້ນເນາະ. ໂຕ ໄກ ເຕີບພີ່ນ້ອງ. ໄປພົບໄປພໍ້ກັນຢູ່ທີ່ເຮືອນລຸງອາດເລີຍເດີພີ່ນ້ອງເດີເນາະ. ສ້າງນີ້ລຸງອາດ ໄປທາງໃດ? ໂອ້ຍ ໄປນີ້ແຫຼະ. ເວົ້າໄດ້ຢູ່ ພີ່ນ້ອງເອີຍ. ປາດໂທ້ ພີ່ນ້ອງ ລົດໃຜມານະພີ່ນ້ອງເອີຍ. ວັນນີ້ບໍ່ໄດ້ມາຫຼາຍມື້ ເພິ່ນມາໄດ໋ພີ່ນ້ອງເອີຍເນາະ. ໄກເຕີບພີ່ນ້ອງເອີຍເນາະ ຍ່າງມາກໍໄດ້. ມາ ວັນນີ້ຕັ້ງກ້ອງກ່ອນພີ່ນ້ອງ. ອ່ະ ເນາະພີ່ນ້ອງເນາະ. ປາດໂທ້ ເພິ່ນຊິຍ່າງເຂົ້າມາຮອດພີ່ນ້ອງເອີຍ ໄກເຕີບ. ແຕ່ນີ້ມາຮອດເຮືອນລຸງອາດກໍປະມານ 500 ແມັດພີ່ນ້ອງເອີຍເນາະ. ແຕ່ລົດບ່ອນນີ້ຈອດເນາະພີ່ນ້ອງເນາະ ມາຮອດເຮືອນລຸງອາດປະມານ 500 ແມັດພີ່ນ້ອງເອີຍ. ຍ່າງເຂົ້າມາກໍຫອບໜຶ່ງຢູ່ພີ່ນ້ອງເອີຍເນາະ. ມື້ນີ້ບ່າວນິວກໍມາຢ້ຽມລຸງອາດ ບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງເອີຍ ຫ້າຫົກມື້ແລ້ວບໍ່ເນາະ. ບ່າວນິວກໍເຈັບແຂ້ວແດ່ ແລ້ວກໍບໍ່ຢາກຄ່ອຍເວົ້າຫຼາຍ ແລ້ວກໍບໍ່ໄດ້ລົງມາພີ່ນ້ອງເອີຍເນາະ. ລົງຄລິບກໍມື້ລະຄລິບສອງຄລິບ ບໍ່ໄດ້ໄປທາງໃດແດ່ພີ່ນ້ອງເອີຍເນາະ. ເຈັບແຂ້ວ ໄປທາງໃດກໍເວົ້າບໍ່ເປັນບໍ່ຫຼາຍພີ່ນ້ອງເອີຍເນາະ. ອ່ະ ເນາະພີ່ນ້ອງເນາະ ມີແຕ່ອັນນີ້ຊິກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ໝົດທຸກບ່ອນທຸກບ່ອນ ໂອ້ ພະລາດເດ້ເນາະ. ເອີຍ ໝົດທຸກຄູ່ທຸກບ່ອນເນາະພີ່ນ້ອງເນາະ ຫຼືວ່າຢູ່ຝັ່ງລາວ ຝັ່ງໄທ ແລະ ຕ່າງປະເທດເນາະພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນິວ Channel ເດີພີ່ນ້ອງເດີເນາະ. ອ່ະ ໄປຫາລຸງອາດກ່ອນພີ່ນ້ອງເອີຍເນາະ. ໝົດຮຽບຮ້ອຍພີ່ນ້ອງເອີຍ ອັນດິນຫີນຊາຍແລ້ວກໍໄດ້ເນາະພີ່ນ້ອງເນາະ. ບລັອກເກືອບບໍ່ພໍ. ໃຜນະພີ່ນ້ອງເອີຍ? ໃຜອັນນີ້ຮະ? ປາດໂທ້ ມາມື້ໃດນີ້ແມ່ບົວຄຳ? ມາວານນີ້ ມາມື້ວານນີ້. ໂດຍ ສະບາຍດີເດີ. ມາມື້ວານນີ້. ໂທ້ ບໍ່ເຫັນໜ້າເຫັນຕາຫຼາຍມື້ແລ້ວໄດ໋ນີ້ໄດ໋. ເຈົ້າໄດ໋ ຮັບຈ້າງບໍ່? ແລ້ວຮຽບຮ້ອຍຢູ່ບ້ານນະ? ແລ້ວ ແລ້ວໄປດຳໃສ່ປຸ໋ຍ. ໄດ້ຫ້ອງນ້ຳໃໝ່ແລ້ວບາດນີ້. ບໍ່ແລ້ວ ແລ້ວກໍບໍ່ໄດ້ມາ ຊິໄດ້ຢາກມາຈົນຊິຕາຍເລີຍ. ຢາກມາຈົນຊິຕາຍ. ເຮັດໃຫ້ມັນກະເທີນໄດ້ໄປເລີຍ. ຢູ່ແຕ່ລູກແລ້ວ. ແລ້ວ ແລ້ວກໍພໍດີມາໂດຍໄດ້ຊ່ຳເວົ້າ. ໝາກລຳໄຍເອົາມາແຕ່ໃສອັນນະ? ວ່າແຕ່ນຳປຸ໋ຍຫັ້ນນະ. ວ່າຊິອັນນັ້ນ ວ່າຊິອັນ ຢູ່ມື້ນີ້ຢາກແປງຫົນທາງນະ. ແປງຫົນທາງອັນນີ້? ເຈົ້າຊິໄປແປງແນວໃດໄດ້ຫັ້ນນະ? ແປງກໍໄປຫາພຸດມາ ໂຄນໄມ້ ເຮົາກໍຕັດໃສ່ກະສອບ ຍັດໃສ່ກະສອບ ຍັດໃສ່ກະສອບ ເອົາມາ ຖິ້ມໂລດ ມັນເລິກໆຫັ້ນເດ້. ພໍດີເລະຊື່ໆ ເຊົາໆ ເຮົາກໍເອົາອັນນີ້ໄປເທໃສ່ນີ້ ມັນກໍສູງຂຶ້ນ. ໂອ້ຍ ຂ້ອຍເຮັດແປງທາງມາຫຼາຍໝ່ອງແລ້ວ. ຍັງວ່າຊິບໍ່ໄດ້ ມັນພິລຶກໂພດອັນນີ້. ເຂົ້າສານ 70 ໂລມື້ວານນີ້ ກະດູກອີກປະມານ 10 ໂລ. ອັນຫຍັງ? ກະດູກອັນງົວເດ້ ເອົາມາຕົ້ມໄວ້ຕົ້ມໃຫ້ເຂົາພຸ້ນ. ແລ້ວກໍເຂົ້າສານຢູ່ 70 ໂລ. ເຈົ້າໄດ້ແກ່ມາ? ແກ່ໃສ່ລົດນີ້? ເຂົ້າສານຢູ່ຫັ້ນ ແກ່ໃສ່ລົດນີ້. ອໍ ກະເປົາເສື້ອຜ້າ ກະເປົາເປ້ໃສ່ຫຼັງຫັ້ນໃຫຍ່ໆ ເຕັມເຄື່ອງພີ້. ເຂົ້າສານກໍແບ່ງໜ້ອຍໜຶ່ງມາໃສ່ນີ້ ຕັ້ງໃສ່ນີ້. ລຳໄຍອີກປະມານ 7 ໂລ ມັດລຸມປຸມເປົ້າໃສ່ມາຈາກປາກຊ່ອງຮອດເສີຍ. ພິລຶກອີ່ຫຼີເນາະເຈົ້າເນາະ. ມາຮອດ 20 ນາທີ ພໍດີຝົນຕົກລົງມາ. ປາດໂທ້ ພິລຶກອີ່ຫຼີເນາະເຈົ້າເນາະ. ປາດໂທ້ ເອົ້າ ມາໂຕນີ້ບໍ່ເຫັນເຫິງ ໄດ້ລູກບໍ່ນີ້? ຍັງ. ໄປແລ້ວ. ໄປໃສບັດນີ້? ດົກກາ. ດົກກາ. ໂຕ ໄດ້ຫຍັງໄປດົກການີ້ຮະ? ໄປຫັ້ນແຫຼະ ເມືອຢາກໄດ້ເງິນເຂົາ. ໄດ້ເງິນເຂົາເດ້ ໄປ. ເປັນຈັ່ງໃດ ດີໃຈຢູ່ບໍ່ ໄດ້ຫ້ອງນ້ຳໃໝ່? ດີໃຈແຮງ. ຄັກແລ້ວບໍ່? ລອງເບິ່ງແລ້ວບໍ່? ຍັງ. ຍັງບໍ່ໄດ້ລອງຊ້ຳ. ມີແຕ່ເອົານ້ຳເຂົ້າໄປໄວ້. ໂດຍໆ ອ່ະ ໄປດຳໄຮ່ດຳນາ ແມ່ບົວຄຳກໍໄດ້ເນາະພີ່ນ້ອງເນາະ. ໄປກ່ອນເດີ. ໂດຍໆໆ ຢູ່ມີແຮງ ຄ່ອຍໄປຄ່ອຍມາ. ຢູ່ມີແຮງເດີ. ໂດຍ. ບໍ່ເຫັນໜ້າຫຼາຍມື້ຫຼາຍຕາ ແລ້ວກໍ ໂອ້ ໜ້າຢາກໃສຂຶ້ນເດ້ພີ່ນ້ອງເອີຍເນາະ. ເຫັນໄໝ ນອນອັງຕັງພີ່ນ້ອງເອີຍ. ເອີຍ ນ້ຳອັນນີ້ມັນ ນ້ຳມັນຂຸ່ນ ຄືນ້ຳທີ່ມັນຊຶມລົງໃນບັດນີ້ ຂ້ອຍວ່າ. ໃສ ມີເວລາ ຄົນພວກມາໃສ່ ມັນກໍບໍ່ໄດ້ໄປນອງນ້ຳອະໄລໄປທາງອື່ນ ມັນກໍໃສຂຶ້ນເຕີບກວ່າເກົ່າຢູ່. ນ້ຳອັນໂຍກຫະ ມັນຂຸ່ນບໍ່? ເປັນນ້ຳຂີ້ເປັດເລີຍ. ໂດຍ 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 ໂດຍ. ອັນນີ້ເຮົາບໍ່ມີເວລາເດ້ ມີເວລາຫານີ້ຫາ ມີແຕ່ໄປຫາດຳນາເອົາເງິນກ່ອນ ຊ່ວງນີ້ນະ. ດຽວໂຕນີ້ແລ້ວວຽກແລ້ວງານຈັ່ງເຮັດມັນ. ເຮົາຈະເຮັດນຳກັນເນາະ. ໂດຍ ເຮົາເຮັດນຳກັນເນາະ ເດີພີ່ນ້ອງເອີຍ. ບໍ່ໃຫ້ເພິ່ນເຮັດຜູ້ດຽວໄດ໋ພີ່ນ້ອງເອີຍ. ເອົາໄປເຮັດນຳກັນ ເສົາໜັກໜ້ອຍເດີ. ໂດຍ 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 ບໍ່ຍາກດອກເນາະ. ກໍໄປເຮັດຊ່ອຍກັນນີ້ ເຈົ້າກໍດີຫົນທາງນີ້ ເຊື່ອຂ້ອຍນະນີ້ ເອົາຫຸດໄມ້ມາໃສ່ນີ້ຫຼາຍໆນີ້ ຍັດໃສ່ກະສອບ ສອບບ່ອນໃດມັນເລິກ ເຮົາກໍເອົາໃສ່ເປັນກະສອບໂລດ ຍັດລົງໄປ ແລ້ວເຮົາກໍສ່ວນເອົາອັນພວກນີ້ໄປໃສ່ ນີ້ກໍເອົາພວກ ເອີ ເອົາ ເອົາ ໄປແລ້ວຈັ່ງວ່າຕາມຫຼັງ ເອົາມາໄດ້ ເອົາມາໄດ້ ຄັນຂ້ອຍພາເຮັດບໍ່ໄດ້. ເອົາ ເອົາ ໄປ ໄປ ຢູ່ດີມີແຮງ. ໂດຍ ພີ່ນ້ອງເອີຍ ໂອ້ ຮອດເຊີຍໂລດແລ້ວກໍໄດ້ພີ່ນ້ອງເນາະ. ໄປຫາລຸງອາດກ່ອນພີ່ນ້ອງເອີຍເນາະ. ລຸງອາດເຮັດຫຍັງເດ້ນະພີ່ນ້ອງເນາະ. ຄິດຮອດລຸງອາດແຮງ ບ່າວນິວກໍໄດ້. ບໍ່ໄດ້ມາຈັກມື້. ສະບາຍດີລຸງອາດ. ບໍ່ໄດ້ມາຈັກມື້ລຸງອາດ ຈື່ໄດ້ຢູ່ບໍ່? ອາທິດໜຶ່ງເຕັມໆ. ວ້າວ ອາທິດກວ່າ ບໍ່ຮອດນະ ເນາະ. ອັນນີ້ເຮັດໃໝ່ແລ້ວບໍ່ລຸງອາດ? ອ້າວ ເພິ່ນມາຫຼາຍມື້ແລ້ວ ເພິ່ນເທພື້ນກໍເລີຍເອົາມາເທ. ໂດຍ ໂດຍ ກໍຕ້ອງເຮັດໃຫ້ມັນເຫຼືອແດ່ນີ້ແຫຼະ. ໂດຍ ພໍດີເຮັດມັນເຫຼືອແລ້ວກໍພໍດີເທພື້ນເລີຍເນາະ ເທອັນນີ້. ມີໃຜເຂົ້າມາຫາແລ້ວບໍ່ລຸງອາດມື້ນີ້? ໂດຍ ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່ລຸງອາດມື້ນີ້? ໄປ ເຂົ້າມາຮົ່ມມາຮອຍກ່ອນເນາະພີ່ນ້ອງເນາະ. ຍັງໝາໂຕນີ້ຄືຕຸ້ຍແທ້ ໝາໂຕນີ້. ມັນມີລູກ ມັນມີລູກ. ເຂົາມາຢູ່ໃນເຮືອນ ແຕ່ເຂົ້າໄປຫັ້ນບໍ່ໄດ້ ໄຫ້. ເຂົ້າມາພີ້ແຫຼະ. ໂຕ ເຮືອນລຸງອາດພີ່ນ້ອງເອີຍ. ສ່ຳເຮືອນບໍ່ຈັກເນາະລຸງອາດເນາະ. ໂອ້ ຖ້າປົດເກີບ ບັດນີ້ກໍປົດເດ້ເນາະພີ່ນ້ອງເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍ. ອີຫຍັງອັນນີ້ ຄືມີອັນຂອງກິນໝາເຂົ້າມາຢູ່ໃນນີ້? ເອົາເຂົ້າມາ. ໂອ້ຍ ເອົາໝາເຂົ້າມາກິນເຂົ້າຢູ່ໃນພີ້. ປາດໂທ້ ວ່າບໍ່ໄດ້ແລ້ວ. ໂອ້ຍ ແມ່ບົວຄຳເອີຍເນາະ. ເອົ້າ ບານປະຕູໂຕນີ້ມັນເປັນຫຍັງນີ້ ອັນລຸງອາດ? ໃສ່ນີ້ເດ້ ບໍ່ທັນໄດ້ໃສ່. ໂອ້ ໂດຍ ໂດຍ ໂດຍ. ຫ້ອງນ້ຳລຸງອາດພີ່ນ້ອງເອີຍ. ເອົາກະຕິກເນາະ ກະຕິກນ້ຳເຂົ້າມາໃນໝົດເລີຍເນາະ. ມັນມາຫຼາຍມື້ແລ້ວບໍ່ນີ້ກໍໄດ້. ເອົາຫຍັງອີກອັນນະ? ບໍ່ ລືມປິດກ່ອນ ຊິເອີ້ນໝາ. ລຸງອາດກຳລັງເອີ້ນໝາພີ່ນ້ອງເອີຍເນາະ. ໂດຍ. ໝານຳກົ້ນແມ່ບົວຄຳໄປພີ່ນ້ອງເນາະ. ຖ້າໄປກໍຢ້ານລົດຢຽບເພິ່ນ. ຍັງບໍ່ກິນເຂົ້າກິນນ້ຳບໍ່ລຸງອາດ? ຍັງເລີຍວັນນີ້. ຍັງບໍ່ມີແນວກິນບໍ່? ມີຢູ່ ແຕ່ມັນບໍ່ທັນຢາກ. ນີ້ເຮົາກໍຊື້ກ້ອຍຫອຍມາໃຫ້ເຈົ້າກັບ ໂດຍ. ລາບໄກ່ພີ່ນ້ອງເອີຍເນາະ. ຂອບໃຈເດີ ບໍ່ນິວເດີ. ສອງຢ່າງ ໂດຍ. ນີ້ແຫຼະ. ບໍ່ໄດ້ມາຫາກັນດົນເນາະ. ໂດຍ ບໍ່ໄດ້ມາກະຫຼາຍມື້ຫຼາຍວັນຢູ່. ວັນນີ້ເຈັບແຂ້ວແດ່ລຸງອາດເດ້. ເຈັບແຂ້ວແລ້ວກະ ລຸງອາດກໍໜ້າຈະເບິ່ງຄລິບເຮົາຢູ່ດອກເນາະ. ເປັນແຂ້ວແມງບໍ່? ບໍ່ ບໍ່ ແຂ້ວຊາວ. ແຂ້ວຊາວ. ລຸງອາດເຄີຍເຈັບບໍ່? ບໍ່ໄດ້ ລຸງອາດບໍ່ເຄີຍ. ມາເບິ່ງພີ້ກໍໄດ້ລຸງອາດ. ລຸງອາດບໍ່ເຄີຍເຈັບ? ບໍ່. ເຮົາເຈັບນະ ຄືແບບກ້າມຊິຫຼຸດອອກມາເລີຍລຸງອາດເດ້ ມັນດັນອອກມານີ້ ໄຂ່ໝົດແກ້ມເບິ່ງໜຶ່ງນີ້. ລົງຄລິບກໍມື້ລະຄລິບ ເຮົາລົງຄລິບນະ ພໍໄດ້ລ້ຽງຊ່ອງໄປ. ພໍໄດ້ລ້ຽງຊ່ອງ. ພໍບໍ່ໃຫ້ FC ຖ້າເຫິງພີ່ນ້ອງເອີຍ. ໄປແລ້ວ ເຈັບສ່ຳໃດກໍໄປແລ້ວພີ່ນ້ອງເນາະ ເພາະວ່າໄປກໍໄປໄດ້ສ່ຳນັ້ນຄລິບສອງຄລິບພີ່ນ້ອງເອີຍເນາະ. ຖ້າຊິໄປຫຼາຍກວ່ານັ້ນກໍໄປບໍ່ລອດພີ່ນ້ອງເອີຍ ເວົ້າຫຼາຍກໍເຈັບ. ໂດຍ. ຄລິບດຽວນີ້ກໍບືນເວົ້າພີ່ນ້ອງເອີຍ ບໍ່ໄດ້ແມ່ນເລື່ອງງ່າຍ. ເຈັບແຂ້ວຊາວ ຢູ່ໄທເຂົາເອີ້ນແຂ້ວຂຸດບໍ? ຟັນຄຸດ. ບ່າວນິວເປັນພັນຄຸດ ພີ່ນ້ອງເອີຍເນາະ ຢູ່ໄທກໍເອີ້ນພັນຄຸດ ພີ່ນ້ອງເອີຍ. ຄືວ່າໄດ້ຍິນຂ່າວດີບໍ່ ລຸງອາດກັບບ່າວພັນໄຊບໍ່? ຂ່າວດີຢູ່ ເພິ່ນມີຜູ້ໃຫຍ່ໃຈດີທາງເພິ່ນຊື້ຊາຍໃຫ້ລົດໜຶ່ງ. ໂອ້ ໂດຍ ໂດຍ. ແລ້ວກໍສ່ວນທີ່ເຫຼືອ ບ່າວພັນໄຊເພິ່ນກໍຊິຊື້ແຜ່ນລຽບມາປິດທວນນີ້. ໂດຍ ໂດຍ ໄດ້ຍິນບ່າວພັນໄຊຊວນບ່າວນິວຢູ່ ພີ່ນ້ອງເອີຍ ວ່າຊິໄປຊື້ແຜ່ນລຽບມາປິດທວນວ່າຊັ້ນ. ບ່າວນິວກໍວ່າ ອ້າວ ຊິໄປໄດ້ບໍ່ທາງເຮືອນລຸງອາດເນາະ ວ່າ ບ່າວນິວກໍຢ້ານບໍ່ລອດແດ່ ພີ່ນ້ອງເອີຍ. ຟັງເບິ່ງກ່ອນກໍໄດ້ ບ່າວນິວ. ໂດຍ ລົດຊາຍເດ້ ເພາະວ່າຊ່ວງນີ້ກໍຊ່າງເພິ່ນກໍໄປຮັບເຮັດເຮືອນເຂົາຢູ່. ໂດຍ ໂດຍ. ຮັບໂບກເຮືອນເຂົາຢູ່ປະມານ 5-6 ມື້ເພິ່ນວ່າ. ໂດຍ ບັດຊາຍເດ້ຊະ ລຸງອາດ ເປັນຈັ່ງໃດ? ຊາຍນີ້ກໍເທົ່າເຂົ້າມາໄດ້ພຸ້ນແຫຼະ ລົດເຂົ້າມາໄດ້ພຸ້ນແຫຼະ ຈຶ່ງຄ່ອຍເຂົ້າມາ. ລຸງອາດມາຢືນເບິ່ງນີ້ກໍໄດ້. ຜູ້ຂ້າກໍບໍ່ຈັກແນວວ່າຄືກັນແຫຼະ ຈະໄປຕາມສະຖານະການນີ້ແຫຼະ. ໂອ້ ໂດຍ ໂດຍ. ເພິ່ນເຂົ້າບໍ່ໄດ້ກໍໃຫ້ຊ່າງເພິ່ນໄປເຮັດທາງອື່ນກ່ອນ. ໂດຍ. ຂອງເຮົາກໍປະໄວ້ນີ້ກ່ອນ ເຮົາກໍມີໝ່ອງຢູ່ໝ່ອງເຊົາເດ້ ພໍຢູ່ໄດ້ແລ້ວເດ້. ໂດຍ ກໍພໍຢູ່ໄດ້ແລ້ວເນາະ. ໂດຍ. ລຸງອາດບໍ່ຊິລົງມານອນຢູ່ລຸ່ມ? ກໍຍັງບໍ່ຮູ້. ໂດຍ ໂດຍ. ຖ້ານອນກໍນີ້ແຫຼະ ຂັ້ນນີ້ແຫຼະນີ້ ເອົາຜ້າມາຂັ້ນນີ້ແຫຼະ ພີ່ນ້ອງເອີຍ. ທາງນີ້ກໍເຮັດເປັນບ່ອນທ່ຽວເຂົ້າຫ້ອງນ້ຳ ອັນນີ້ວ່າຊິນອນເນາະ. ເພິ່ນວ່າມັນເປັນເຮືອນຄົວ ກໍຊິເປັນເຮືອນຄົວຫັ້ນແຫຼະ ຕາມພວກເຂົາວ່າ. ຊິກໍ່ໄຟຢູ່ນີ້ແຫຼະ ເໝາະທີ່ສຸດ. ແມ່ນແຫຼະ ເຮືອນໄຟຢູ່ນີ້ກໍເໝາະທີ່ສຸດແລ້ວ ເພາະວ່າມີບ່ອນອ້ຽມເດ້. ໂດຍ ເປີດສາມບານນີ້ມັນກໍຄວັນມັນກໍອອກໝົດແລ້ວ. ແມ່ນ ແຕ່ວ່າໄປເຮັດຢູ່ໃນພຸ້ນນະ ມັນບໍ່ຢາກ ຄວັນບໍ່ໄດ້ອອກ. ທາງພຸ້ນກໍໝ່ອງໄວ້ຖ້ວຍໄວ້ຈານ. ແມ່ນໆໆ. ນີ້ກໍເຮັດກິນແລ້ວ ແລ້ວກໍກິນເຂົ້າຢູ່ນີ້ ແລ້ວກໍຂຶ້ນໄປນອນ. ແມ່ນ. ຕາມຜູ້ຂ້າ ຕາມວາງ ຕາມບ່າວສຽງກັບບ່າວຕຽງເພິ່ນເວົ້າຫັ້ນນະ ກິນແລ້ວ ແລ້ວກໍໄປປິດຕາມປະຕູໄວ້. ແມ່ນ. ໝູໝາກາໄກ່ກໍເຂົ້າບໍ່ໄດ້. ແມ່ນແຫຼະ ບໍ່ຊິເອົາໝູເອົາໄກ່ເຂົ້າມາ. ເພິ່ນເວົ້າໄວ້ ເພິ່ນເວົ້າໄວ້ແບບຊັ້ນ. ໂດຍ. ແຕ່ບັດນີ້ນະ ນາງບົວຄຳຫັ້ນ ລາວເວົ້າ ລາວຢາກມານອນຢູ່ນີ້ ລາວຖຽງກັບຜູ້ຂ້າຢູ່ ແລ້ວຜູ້ຂ້າໄດ້ເວົ້າວ່າ ມານອນໄດ້ຈັ່ງໃດ ເພາະວ່າເພິ່ນເຮັດເຮືອນຄົວໃຫ້ ບໍ່ແມ່ນເພິ່ນເຮັດເຮືອນນອນ. ລາວເວົ້າວ່າລາວຢາກມານອນຢູ່ນີ້ ມານອນ ນອນຢູ່ໃສ? ມັນກໍເລີຍຂັດຂໍ້ກັນຢູ່ດຽວນີ້. ຜູ້ຂ້າຫັ້ນເວົ້າຫຼາຍກໍບໍ່ໄດ້. ໂດຍ. ເວົ້າຫຼາຍກໍຄື FC ເພິ່ນຄອມເມັນມາຫັ້ນແຫຼະ ມັນກໍແມ່ນຂອງເພິ່ນເບິດຫັ້ນນະ. ໂດຍ. ນີ້ຜູ້ຂ້າກໍຊິເປີດໂປ່ງເລີຍຊະ. ໂດຍ. ຄືວ່າລຸງອາດກໍບໍ່ຢາກເວົ້າຫຼາຍເນາະ ພີ່ນ້ອງເອີຍ ບໍ່ຢາກຜິດກັນເນາະ. ແມ່ນ. ແຕ່ວ່າແນວໃດເນາະ ກໍຄືພີ່ນ້ອງຮູ້ໆກັນແຫຼະ ພີ່ນ້ອງເອີຍເນາະ ເປັນແນວໃດເນາະ ພີ່ນ້ອງເນາະ ພີ່ນ້ອງຕິດຕາມເບິ່ງ. ທ້າຍມາຜູ້ຂ້າແບບວ່າຢູ່ບໍ່ໄດ້ເອງນະ. ໂດຍ. ໂດຍ ໂດຍ ເນາະ ພີ່ນ້ອງຕິດຕາມມາຕະຫຼອດກະອາດຈະຮູ້ວ່າເປັນແນວໃດເນາະ ພີ່ນ້ອງເນາະ. ໂດຍ ມາ ຫ້ອງນ້ຳກໍຍັງບໍ່ໄດ້ໂບກເນາະ ລຸງອາດເນາະ. ຍັງ. ຍັງບໍ່ມີຊາຍ ປູນກໍຍັງເນາະ ລຸງອາດ. ແລ້ວເກັບເຂົ້າມາຍັງແລ້ວບັດນີ້ ຄືເຄື່ອງຂອງໃນຜູ້ຂ້າເວົ້າ ທວນນີ້ເຂົາກໍບໍ່ທັນໄດ້ໃສ່. ໂດຍ. ຫຼົບກໍບໍ່ທັນໄດ້ໃສ່ ຫ້ອງນ້ຳກໍບໍ່ທັນໄດ້ໂບກ ເຂົາຍັງເຮັດງານຢູ່. ແມ່ນ. ແລ້ວເກັບເຂົ້າມາໃຫ້ຫຍັງ ເກັບເຂົ້າມາຈັ່ງໃດກໍໄດ້ເກັບອອກອີກ. ຈັກໜ້ອຍເພິ່ນກໍ່ປູນນີ້ກໍຍາກອີກນີ້. ແຕ່ຜູ້ຂ້າກໍບໍ່ເວົ້າດອກ ໃຫ້ລາວເຮັດຕາມໃຈລາວ. ຜູ້ຂ້າກໍບໍ່ເວົ້າ ຄືມື້ເຊົ້ານີ້ເວົ້າໃຫ້ຜູ້ຂ້າວ່າ ເປັນຫຍັງເຈົ້າບໍ່ບອກເຂົາໃຫ້ເຮັດແບບນັ້ນແບບນີ້ ບອກຈັ່ງໃດ ຄັນເວົ້າມັນກໍ ມັນເວົ້າບໍ່ໄດ້ ເພາະວ່າຜູ້ໃຫຍ່ເພິ່ນຜູ້ເຮັດໃຫ້ເຮົາ. ໂດຍ ແມ່ນໆ ເພິ່ນ ແມ່ບົວຄຳມາເຊົ້ານີ້ລາວຮ້າຍບໍ່? ກໍທຳນອງວ່າຢາກຮ້າຍຫັ້ນແຫຼະ ມື້ເຊົ້ານີ້ ຈົ່ມໃຫ້ຜູ້ຂ້າຫັ້ນແຫຼະ. ເລື່ອງເຮັດເຮືອນເຮັດຊານນີ້ແຫຼະ ວ່າເປັນຫຍັງຈັ່ງຄ່ອຍໃສ່ປະຕູໄປຊີ້ ເອົ້າ ກໍມັນກໍເປັນໄປແບບນີ້ຢູ່ແລ້ວ ເພາະວ່າແນວມັນເປັນແບບນີ້. ໂດຍ. ເພາະວ່າອັນນີ້ມັນເປັນເຮືອນຄົວ ບໍ່ແມ່ນເຮືອນນອນ. ແມ່ນໆໆ. ອັນຄຳວ່າຢາກນອນ ລາວປາກຂອງລາວເອງເວົ້າເອງ ລາວວ່າຊິມານອນຢູ່ນີ້ ເຈົ້ານອນໄດ້ກໍນອນໄປ. ແຕ່ຄວາມຈິງແລ້ວບ່າວຕຽງກັບບ່າວຊຽງເພິ່ນໃຫ້ມັນເປັນເຮືອນຄົວອັນນີ້ນະ. ໂດຍ ເພາະວ່າ ດັງໄຟຢູ່ນີ້ກໍຄັກຢ່າງໜຶ່ງ ພີ່ນ້ອງ ດັງໄຟຢູ່ນີ້. ໂດຍ ເພາະວ່າ ທາງນີ້ກໍໄວ້ຖ້ວຍໄວ້ຈານ ລ້າງຖ້ວຍລ້າງຈານກັນຢູ່ນີ້. ແມ່ນໆ ກິນຖ້ວຍກັນຢູ່ນີ້. ແມ່ນ ແຕ່ງກິນແລ້ວກໍກິນເຂົ້າກິນນ້ຳຢູ່ນີ້ ແລ້ວກໍປິດປະຕູໄວ້ ໝູໝາກາໄກ່ກໍບໍ່ເຂົ້າມາກວນແລ້ວ ເພິ່ນວ່າ ມັນກໍສະອາດໄປໃນໂຕແລ້ວ. ແມ່ນ. ເພິ່ນເວົ້າຫັ້ນນາ. ແມ່ນ ຜູ້ຂ້າກໍຟັງຄວາມເພິ່ນ. ໂດຍ ເພາະວ່າເພິ່ນເປັນຜູ້ເຮັດໃຫ້ເດ້. ໂດຍ. ເຮົາຊິໄປຄິດຂັດເພິ່ນຈັ່ງໃດລະບັດນີ້. ໂດຍ. ແລ້ວເພິ່ນວາງແຜນໄວ້ວ່າມັນກໍສົມເໝາະແລ້ວຫັ້ນນະ. ແມ່ນ. ຕາມຜູ້ຂ້າມາໄຕ່ຕອງເບິ່ງ. ແມ່ນ ຄືວ່າມັນກໍຖືກຕ້ອງແລ້ວ ເພິ່ນວາງແຜນແມ່ນກະ ເຮົາກິນເຂົ້າແລ້ວ ເຮົາກໍລ້າງຖ້ວຍລ້າງຈານ ເຮົາກໍລ້າງຢູ່ນີ້. ໂດຍ. ຫຼືວ່າບໍ່ຊັ້ນກໍໄປລ້າງຢູ່ພຸ້ນກໍໄດ້. ໂດຍ. ແມ່ນ ລ້າງແລ້ວເຮົາກໍເອົາເຂົ້າມາເກັບໄວ້ນີ້ ກໍປິດສ້າງປະຕູໄວ້. ໂດຍ ມັນກໍສະອາດໄປໃນໂຕແລ້ວ ໝູໝາກາໄກ່ກໍບໍ່ເຂົ້າມາແລ້ວ. ແມ່ນ ຄືແບບນີ້ແຫຼະ ເຮືອນຄົວເກົ່າ ແລ້ວກໍໝູໝາກາໄກ່ເຕັມຢູ່ ພີ່ນ້ອງເອີຍເນາະ ບໍ່ຢາກເວົ້ານະ. ໂອ້ ກໍເພິ່ນເຮັດປາສະຈາກໂລກ ເຊື້ອໂລກເດ້ ເພິ່ນເຮັດປາສະຈາກເຊື້ອໂລກໃຫ້ເຮົາ ອັນນີ້ຫັ້ນນະ. ຄືແບບວ່າ ແລ້ວບັດນີ້ລາວວ່າລາວຢາກມານອນຢູ່ນີ້ໃຫ້ມັນສະດວກ ມັນຊິສະດວກໄດ້ຈັ່ງໃດ? ເພາະວ່າມັນເປັນເຮືອນຄົວ ເພິ່ນເຮັດເຮືອນຄົວໃຫ້. ແມ່ນ ຄືແບບວ່າເນາະ ແມ່ບົວຄຳນອນເນາະ ຜູ້ໜຶ່ງລາວຈະເຂົ້າຫ້ອງນ້ຳຊະ ພີ່ນ້ອງເອີຍເນາະ. ມັນກະເວົ້າຂໍອະນຸຍາດນຳ ພີ່ນ້ອງເອີຍ ຜູ້ໜຶ່ງຢາກຕົດກໍອາຍກັນແລ້ວວ່າ ພີ່ນ້ອງເນາະ ແມ່ນບໍ່ລຸງອາດ? ໂດຍ ເພາະວ່າເພິ່ນວາດແຜນໄວ້ແຕ່ທີແລກ ເປັນຫຍັງຈັ່ງບໍ່ເວົ້າວ່າຊັ້ນ ເວົ້າຈັ່ງໃດ ເພິ່ນວາດແຜນໄວ້ແບບນັ້ນ. ໂດຍ. ກໍຍ້ອນວ່າເຮົາຢູ່ກັນສົກກະປົກແລ້ວ ເພິ່ນຈັ່ງຄ່ອຍຈັດແຈງແບບນີ້ໃຫ້ເຮົາ. ໂດຍ. ແຕ່ຜູ້ຂ້າກໍເວົ້າບໍ່ໄດ້ ກໍປ່ອຍໃຫ້ລາວເວົ້າໄປ ຜູ້ຂ້າໄດ້ແຕ່ອົດ. ຖ້າເວົ້າໄປກໍຢ້ານຜິດກັນເນາະ ຜິດກັນຊື່ໆ ຜິດກັນຊື່ໆ ລາວກໍກະຊາກສຽງໃຫ້ລາວດ່າ ປ່ອຍລາວດ່າ ລາວຫາວ່າຜູ້ຂ້ານີ້ມາເກາະມາຫອຍລາວກິນ. ໂດຍ ກໍນັ້ນແຫຼະ ພີ່ນ້ອງເອີຍເນາະ. ຜູ້ຂ້າເລີ່ມເມື່ອຍອົດແລ້ວດຽວນີ້ນະ ຫາທາງອອກແລ້ວດຽວນີ້. ໂດຍ ລຸງອາດກໍອົດມາເຫິງ ພີ່ນ້ອງເອີຍເນາະ. ລຸງອາດກໍເຄີຍເລົ່າສູ່ບ່າວນິວຟັງຢູ່ ພີ່ນ້ອງເອີຍເນາະ. ກໍ ເນາະ ຄລິບນີ້ບ່າວນິວກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີ ພີ່ນ້ອງເດີເນາະ. ໃຫ້ລຸງອາດພັກຜ່ອນກ່ອນ ພີ່ນ້ອງເອີຍ. ສຳບາຍດີ ແລະ ສະຫວັດດີເດີ ພີ່ນ້ອງເດີ. ສະບາຍດີເດີ FC ທຸກທ່ານເດີ ພາດປະການໃດຂໍໂທດຂໍອະໄພນຳເດີ. ໂດຍ ສູ້ໆ ລຸງອາດ.